on time ກັບ in time ມັນມີວິທີໃຊ້ແນວໃດ? ຢາກຮູ້ບໍ່? Let's take a look. On time ແປວ່າຕົງເວລາເນາະ, ຢ່າງເຊັ່ນວ່າເຮົາມີນັດກັບໝູ່ຕອນເວລາ 10 ໂມງ ແລ້ວເຮົາກໍໄປຮອດທີ່ນັດນັ້ນເວລາ 10 ໂມງ, ອັນນີ້ເອີ້ນວ່າ on time ຕົງເວລາ. ຫຼືໂຮງຮຽນຂອງເຮົານີ້ເຂົ້າຫ້ອງເວລາ 8 ໂມງ ແລ້ວເຮົາກໍໄປຮອດທີ່ຫ້ອງນັ້ນເວລາ 8 ໂມງເປະ, ອັນນີ້ເອີ້ນວ່າ I come to school on time ຂ້ອຍມາໂຮງຮຽນຕົງເວລານັ້ນເອງເນາະ. ຖ້າເຮົາຢາກເວົ້າວ່າຂ້ອຍເປັນຄົນຕົງເວລານີ້ ຊິວ່າແນວໃດ? ເຮົາສາມາດເວົ້າວ່າ I am always on time ຫຼືເຮົາສາມາດເຊື່ອມສຽງຂອງຄຳວ່າ always ກັບ on ຢູ່ນຳກັນໄດ້ເນາະ, ກາຍເປັນ I am always on time ຂ້ອຍເປັນຄົນຕົງເວລານັ້ນເອງເນາະ. ສ່ວນຄຳວ່າ in time ແມ່ນແປວ່າທັນເວລານັ້ນເອງເນາະ. ຕົວຢ່າງວ່າເຮົາມີນັດກັບໝູ່ຕອນ 10 ໂມງ ແຕ່ເຮົາໄປຊ້າ ປະມານ 10 ໂມງ 5 ຫຼືວ່າ 10 ໂມງ 10 ແຕ່ກໍຍັງທັນຢູ່, ເຮົາສາມາດເວົ້າວ່າ I am in time ຂ້ອຍມາທັນຢູ່. ຫຼືໝູ່ຂອງເຮົານີ້ເນາະ ຈະໄປນີ້ເວລາ 10 ໂມງ ແຕ່ລາວໄປຊ້າ ລາວໄປ 10 ໂມງ 15 ຫຼືວ່າ 10 ໂມງ 20 ເຮົາກໍເລີຍເວົ້າໃຫ້ໝູ່ເຮົາວ່າ ເຈົ້າຈະບໍ່ໄປຮອດທີ່ນັ້ນທັນເວລາດອກ, ເຮົາກໍເວົ້າວ່າ You are not going to make it in time. ນອກຈາກຄຳວ່າ in time ຈະແປວ່າທັນເວລາແລ້ວ, ມັນຍັງສາມາດແປອີກຄວາມໝາຍໜຶ່ງ ນັ້ນກໍຄືເມື່ອຮອດຕອນນັ້ນ, ເວົ້າເຖິງອະນາຄົດເນາະ. ຕົວຢ່າງເຂົາເວົ້າວ່າ ເມື່ອຮອດຕອນນັ້ນເຈົ້າຊິເຂົ້າໃຈຂ້ອຍເອງດອກ. In time you will understand me. ຫຼືເມື່ອຮອດນັ້ນເຈົ້າຊິຮັກຂ້ອຍເອງດອກ. ເວົ້າປານຕົວເອງຊິຫຼໍ່ຂຶ້ນເລີຍເນາະ. In time you will love me. ຫຼືຖ້າເຮົາຢາກເວົ້າວ່າຕອນນັ້ນຊື່ໆ ທີ່ເປັນອະດີດເນາະ, ເຮົາສາມາດເວົ້າວ່າ at that time. ຕົວຢ່າງ ເມື່ອຕອນນັ້ນຂ້ອຍຍັງໂສດຢູ່. At that time I was single. ສັງເກດເນາະ ຄຳວ່າ was ແມ່ນມາຈາກ am ເນາະ, ຖ້າເປັນອະດີດເຮົາຈະເວົ້າວ່າ was. At that time I was single. ເມື່ອຕອນນັ້ນຂ້ອຍຍັງໂສດຢູ່, ແຕ່ຕອນນີ້ຮູ້ບໍ່? I am still single. ກະຍັງໂສດຢູ່ຄືເກົ່າ. ເນື່ອງຈາກວ່າ I am not handsome ເນາະ. ໂອເຄ ສະຫຼຸບກໍຄືວ່າ in time ແປວ່າທັນເວລາ ຫຼືຄວາມໝາຍໜຶ່ງວ່າເມື່ອຮອດຕອນນັ້ນ. ສ່ວນ on time ແມ່ນຕົງເວລານັ້ນເອງເນາະ.